ະບາຍດີນ້ອງນັກຮຽນໝົດທຸກຄົນເນາະ, ມື້ນີ້ກໍຊິໄດ້ມາພົບກັບຄູເພັງຄືເກົ່າເນາະ. ເຮົາມາພົບກັນໃນມື້ນີ້ວັນສຸກ ວັນທີ 21 ເດືອນ 11 ພະຈິກ ປີ 2025 ແມ່ນບໍ່? ມາພົບກັບຄູເພັງທຸກໆຄັ້ງກໍຈະໄດ້ມາຮຽນວິຊາພາສາລາວແມ່ນບໍ່? ແຕ່ວ່າກ່ອນຊິເຂົ້າສູ່ບົດຮຽນຂອງເຮົາ, ຄູເພັງກໍຂໍຊົມເຊີຍເນາະ, ຂໍຊົມເຊີຍ ແລະ ຂໍຍ້ອງຍໍ ທາງຜູ້ປົກຄອງ ແລະ ນ້ອງນັກຮຽນໝົດທຸກຄົນທີ່ເອົາໃຈໃສ່ຕັ້ງໃຈສິດສອນລູກຫຼານຂອງຕົນເອງ ແລະ ຕັ້ງໃຈຮຽນ ແລ້ວກໍສົ່ງວຽກບ້ານ ຫຼືວ່າກິດຈະກຳ ທຸກກິດຈະກຳທີ່ນາຍຄູສົ່ງໃຫ້ ແລ້ວກໍສົ່ງລົງກຸ່ມ. ນາຍຄູກໍໄດ້ຕິດຕາມ ແລ້ວກໍໄດ້ເບິ່ງ, ນາຍຄູກໍຍິ້ມ ແລ້ວກໍດີໃຈວ່າໄດ້ເຫັນເຖິງຄວາມເອົາໃຈໃສ່ຂອງຜູ້ປົກຄອງ ແລະ ນ້ອງນັກຮຽນໝົດທຸກຄົນທີ່ຕັ້ງໃຈຮຽນຢູ່ບ້ານ, ເຖິງຈະບໍ່ໄດ້ມາໂຮງຮຽນກໍຕັ້ງໃຈຮຽນຢູ່ບ້ານເນາະ. ນາຍຄູກໍຊົມເຊີຍ ແລະ ກໍດີໃຈຫຼາຍ. ນາຍຄູກໍໄດ້ເກັບກຳການສົ່ງວຽກບ້ານຂອງນ້ອງທຸກຄົນ, ແຕ່ວ່ານັກຮຽນຈຳນວນຫຼາຍກໍໄດ້ສົ່ງໃຫ້ນາຍຄູ, ແຕ່ມີບາງຈຳນວນໜ້ອຍເນາະ ຍັງບໍ່ທັນໄດ້ສົ່ງ, ແຕ່ກໍບໍ່ເປັນຫຍັງ, ບາງທີເຂົາເຈົ້າກໍ ພໍ່ແມ່ຜູ້ປົກຄອງອາດຈະບໍ່ທັນກໍໄດ້ເນາະ, ບໍ່ເປັນຫຍັງ, ແຕ່ວ່າເຮົາກໍຊິມາຮຽນນຳກັນອີກມື້ໜຶ່ງເນາະ. ກ່ອນຊິໄປ ມື້ນີ້ເຮົາກໍຊິໄດ້ມາຮຽນວິຊາພາສາລາວຕໍ່ຈາກມື້ວານ, ເພາະວ່າມື້ວານນີ້ເຮົາຮຽນບົດທີ 11 ຍັງບໍ່ທັນໝົດແມ່ນບໍ່? ບົດທີ 11 ເຮົາກໍຊິໄດ້ຮຽນກ່ຽວກັບ ຂ ຄ ອ ອ ຕ ເນາະ. ມື້ນີ້ເຮົາກໍຊິໄດ້ມາຮຽນນຳກັນຕໍ່ຈາກມື້ວານເລີຍ ຄືວ່າຂໍ້ທີ 20 ອ່ານຄຳສັບແມ່ນບໍ່? ການອ່ານຄຳສັບນີ້ ນາຍຄູເພັງບອກທຸກໆຄັ້ງວ່າເຮົາຕ້ອງຟ້ອງສຽງກ່ອນເນາະ, ທຸກໆຄັ້ງເຮົາອ່ານເຮົາຕ້ອງຟ້ອງສຽງ ເພື່ອເຮົາຈະໄດ້ຮູ້ວ່າມັນມາຈາກໃສແມ່ນບໍ່? ເຮົາຊິມາອ່ານຟ້ອງສຽງນຳກັນກ່ອນເນາະ. ບັດນີ້ນາຍຄູຊິອ່ານໃຫ້ຟັງກ່ອນ ຂ ອຍ ຂ້ອຍ ໂທ ຂ້ອຍ ແມ່ນບໍ່? ຍ ອູ ຢູ ເອກ ຢູ່ ຕ ໂອ ໂຕ ມ ແອນ ແມ່ນ ເອກ ແມ່ນ ຂ ແອ ແຂ້ ໂທ ແຂ້ ຄ ອີ ຄີ ພ ອ ເພາະ ວ ອາ ວາ ເອກ ວ່າ ເພາະວ່າ ປ ເອັນ ເປັນ ແມ່ນບໍ່? ອັນນີ້ຈະເປັນຄຳສັບເນາະ. ແລ້ວບັດນີ້ເຮົາຊິໄດ້ມາອ່ານນຳກັນເປັນຄຳສັບເລີຍ ຂ້ອຍ ຢູ່ ໂຕ ແມ່ນ ແຂ້ ຄີ ເພາະວ່າ ເປັນ. ອັນນີ້ໃຫ້ທຸກຄົນຝຶກອ່ານຢູ່ເຮືອນເນາະ, ຖ້າວ່າອ່ານເອງບໍ່ເປັນກໍໃຫ້ຜູ້ປົກຄອງຊ່ວຍສອນເນາະ, ເພາະວ່າຟັງຄລິບວິດີໂອນາຍຄູແລ້ວກໍອ່ານຕາມຫຼັງນາຍຄູກໍໄດ້. ເອົາອີກເທື່ອໜຶ່ງເນາະ, ອ່ານຄຳສັບ ຂ້ອຍ ຢູ່ ໂຕ ແມ່ນ ແຂ້ ຄີ ເພາະວ່າ ເປັນເນາະ. ໃຫ້ທຸກຄົນຕັ້ງໃຈອ່ານເດີ. ເອົາ ຂໍ້ແລ້ວຕໍ່ໄປເຮົາກໍຊິໄປຮຽນຂໍ້ຕໍ່ໄປນຳກັນເລີຍເນາະ. ຂໍ້ຕໍ່ໄປຄືວ່າຈະເປັນຂໍ້ທີ 21 ອ່ານປະໂຫຍກແລ້ວເລືອກເອົາຄຳສັບເຕີມໃສ່ບ່ອນວ່າງ. ທຸກຄົນເຫັນບ່ອນວ່າງບໍ່? ອັນນີ້ຈະເປັນຄຳສັບແມ່ນບໍ່? ຫຼືວ່າປະໂຫຍກຢູ່ນີ້ ແຕ່ວ່າມັນຈະມີຄຳສັບຢູ່ທາງແຈທາງຂ້າງຂອງໜ້ານີ້ແມ່ນບໍ່? ຈະມີຄຳສັບ ຈະມີຄີ ຄຳ ປາ ຄຳ ບໍ່ ແມ່ນບໍ່? ຂໍ້ນີ້ໃຫ້ທຸກຄົນເລືອກເອົາຄຳສັບທີ່ຢູ່ທາງຂ້າງມາເຕີມໃສ່ບ່ອນວ່າງ. ທຸກຄົນເຫັນບ່ອນວ່າງບໍ່? ມັນຈະມີບ່ອນຈ້ຳເມັດ ຈ້ຳເມັດຢູ່ນີ້ ແລ້ວກໍຈ້ຳເມັດຢູ່ນີ້ ຢູ່ນີ້ ຢູ່ຈຸດນີ້ອີກແມ່ນບໍ່? ມັນຈະມີໜຶ່ງຈຸດ ສອງຈຸດ ສາມຈຸດ ສີ່ຈຸດນຳກັນ ເພາະວ່າສີ່ຄຳສັບ ໃຫ້ເລືອກເອົາຄຳສັບມາໃສ່ເນາະ. ມາຟັງນາຍຄູເພັງອ່ານໃຫ້ຟັງກ່ອນວ່າຈະເປັນປະໂຫຍກແບບໃດເນາະ. ຂ້ອຍຢູ່ໃນນ້ຳ ຂ້ອຍມີຄີ ໂຕຂ້ອຍເປັນສີຄຳ. ມັນຄ້າຍໆກັບຄຳທວາຍເນາະ ວ່າຈະແມ່ນໂຕຫຍັງອີ່ຫຍັງປະມານນີ້ເນາະ. ຂ້ອຍແມ່ນແຂ້ບໍ? ລາວຖາມວ່າລາວເປັນແຂ້ບໍ? ແລ້ວມາເບິ່ງປະໂຫຍກຂອງເຮົາ ເຈົ້າ ຈ້ຳເມັດຢູ່ນີ້ ຕອກໆໆ. ໃຫ້ທຸກຄົນເລືອກເອົາຄຳສັບທີ່ຢູ່ທາງຂ້າງມາເຕີມໃສ່ເນາະ. ນາຍຄູມີຕົວຢ່າງໃຫ້ເບິ່ງ ເຊັ່ນວ່າ ຍົກຕົວຢ່າງເຊັ່ນວ່າ ບ່ອນນີ້ນາຍຄູເອົາບໍ່ມາໃສ່ ເພາະວ່າມັນຈະມີບໍ່ຢູ່ນີ້ແມ່ນບໍ່? ບໍ່ເອົາມາໃສ່ຢູ່ນີ້. ເຈົ້າບໍ່ແມ່ນແຂ້ ເພາະວ່າແຂ້ບໍ່ມີ. ບໍ່ມີຫຍັງ ເຮົາຍັງບໍ່ທັນຮູ້ແມ່ນບໍ່? ແຕ່ມັນເຫຼືອຄຳສັບຢູ່ນີ້ສາມຄຳສັບ ຈະມີຄີ ຄຳ ປາ ຄຳ. ໃຫ້ທຸກຄົນເລືອກເອົາຄຳສັບທີ່ຖືກຕ້ອງມາເຕີມໃສ່ບ່ອນນີ້ວ່າ ຂ້ອຍບໍ່ມີຫຍັງ ແລະ ໂຕບໍ່ເປັນສີ ສີຫຍັງ? ເອົາຄຳສັບທີ່ຢູ່ທາງຂ້າງມາເຕີມໃສ່ເນາະ. ເຈົ້າແມ່ນ ແມ່ນຫຍັງ? ເອົາຄຳສັບທີ່ຢູ່ທາງຂ້າງ ເລືອກຄຳສັບທີ່ຖືກຕ້ອງມາໃສ່ເລີຍ ໃຫ້ມັນເປັນປະໂຫຍກທີ່ຖືກຕ້ອງ ແລ້ວໃຫ້ທຸກຄົນຕັ້ງໃຈເຮັດໃສ່ປຶ້ມຕຳລາເນາະ. ເອົາ ບາດນີ້ເຮົາຊິໄປຂໍ້ຕໍ່ໄປເລີຍ. ຂໍ້ຕໍ່ໄປເຮົາຊິໄດ້ມາຮຽນຂໍ້ທີ 22 ເລືອກສະຫຼະເອາະ ຫຼື ສະຫຼະອໍ ໃສ່ບ່ອນຈ້ຳເມັດ. ອັນນີ້ມັນຈະມີຮູບພາບໃຫ້ທຸກຄົນເບິ່ງເນາະ, ທຸກຄົນສັງເກດເບິ່ງຮູບພາບ ແລ້ວທຸກຄົນມາເບິ່ງໂຕໜັງສືຢູ່ທາງລຸ່ມ ມັນຈະມີໜຶ່ງ ສອງ ສາມ ແມ່ນບໍ່? ຕາມຮູບພາບເລີຍ. ອັນນີ້ໃຫ້ທຸກຄົນເລືອກເອົາສະຫຼະ ເອາະ ສະຫຼະອໍ ສອງສະຫຼະເທົ່ານັ້ນທີ່ມາເຕີມໃສ່ວ່າ ຢູ່ທາງເທິງນີ້ມັນຈະສົມຄວນເອົາສະຫຼະຫຍັງມາໃສ່ໃຫ້ມັນເປັນຄຳສັບທີ່ຖືກຕ້ອງຕາມຮູບພາບເນາະ. ອັນນີ້ມີຮູບຫຍັງ? ທ່ານໝໍແມ່ນບໍ່? ແລ້ວຢູ່ນີ້ມີໝໍ ເຮົາຈະເອົາສະຫຼະຫຍັງມາໃສ່ນີ້ໃຫ້ມັນເປັນໝໍເນາະ? ໃຫ້ທຸກຄົນເລືອກເອົາສະຫຼະເອາະ ຫຼື ສະຫຼະອໍມາເຕີມໃສ່ເນາະ. ແລ້ວຮູບທີສອງ ໃຫ້ທຸກຄົນສັງເກດເບິ່ງເດັກຊາຍຄົນນີ້ ລາວກຳລັງເຮັດຫຍັງ? ເອົາມືເຮັດຫຍັງ? ເຄາະແມ່ນບໍ່? ແລ້ວມັນຈະມີຈຳເມັດຢູ່ທາງໜ້າ ແລະ ທາງຫຼັງ ເຮົາຊິເອົາສະຫຼະຫຍັງມາໃສ່? ເອົາສະຫຼະເອາະ ຫຼື ສະຫຼະອໍມາເຕີມໃສ່ໃຫ້ມັນເປັນຄຳວ່າເຄາະແມ່ນບໍ່? ຕໍ່ໄປໃຫ້ທຸກຄົນສັງເກດເບິ່ງຮູບທີສາມວ່າມີລູກສອນຈີ້ໃສ່ໃສ? ຈີ້ໃສ່ຄໍແມ່ນບໍ່? ຄຳວ່າຄໍມີຕົວຄໍຢູ່ນີ້ ເຮົາຊິເອົາສະຫຼະຫຍັງມາໃສ່ໃຫ້ມັນເປັນຄໍ? ໃຫ້ທຸກຄົນຕັ້ງໃຈເລືອກເອົາສະຫຼະຢູ່ເທິງນີ້ມາເຕີມໃສ່ໃຫ້ມັນເປັນຄຳສັບທີ່ຖືກຕ້ອງ ແລ້ວກໍອ່ານ. ສຳລັບບົດຮຽນຂອງເຮົາມື້ນີ້ແມ່ນນາຍຄູຈະບໍ່ມີວຽກບ້ານໃຫ້, ແຕ່ນາຍຄູຢາກໃຫ້ທຸກຄົນຕັ້ງໃຈເຮັດກິດຈະກຳທີ່ນາຍຄູວາງອອກ, ອ່ານຄຳສັບ ແລ້ວກໍເຕີມປະໂຫຍກ, ເຕີມຄຳສັບໃສ່ປະໂຫຍກເນາະ, ແລ້ວກໍເຕີມສະຫຼະໃສ່ຄຳສັບລຸ່ມນີ້ໃຫ້ຖືກຕ້ອງ ແລ້ວກໍໃຫ້ທຸກຄົນຖ່າຍສົ່ງລົງກຸ່ມໃຫ້ນາຍຄູເນາະ. ແລ້ວນາຍຄູກໍຊິຕິດຕາມເບິ່ງວ່າທຸກຄົນຕັ້ງໃຈຮຽນບໍ່, ວ່າມີໃຜເນາະທີ່ຈະໄດ້ສົ່ງວິດີໂອເປັນຜູ້ທີໜຶ່ງ, ສົ່ງບົດຮຽນໃຫ້ນາຍຄູເປັນຜູ້ທີໜຶ່ງ. ໃຫ້ທຸກຄົນຕັ້ງໃຈເຮັດ ແລ້ວກໍຕັ້ງໃຈສົ່ງໃຫ້ນາຍຄູເດີ. ສຳລັບບົດຮຽນຂອງເຮົາມາຮອດນີ້ ນາຍຄູກໍຂໍຈົບໄວ້ພຽງແຕ່ສ່ຳນີ້ເນາະ. ນາຍຄູກໍຂໍຂອບໃຈທຸກຄົນເດີທີ່ຕັ້ງໃຈເບິ່ງວິດີໂອນາຍຄູເພັງ. ຂອບໃຈຫຼາຍໆເດີ.